ອງເນາະ ເປີດພາບມາບັດນີ້ກະມາຢູ່ອີກໝູ່ບ້ານໜຶ່ງເນາະ ພໍດີທາງບ່າວບຸນນຳກໍພາມາຢູ່ບ້ານອີ່ຫຍັງກໍ ບ້ານໂພນຊຽງ ຫຍັງຈັກຢ່າງແຫຼະພີ່ນ້ອງເນາະ ຢູ່ເມືອງພຽງ. ຕອນນີ້ກໍທາງທີມງານເພິ່ນກໍໄດ້ພາເຂົ້າມາເບິ່ງເປັນເຂດເປັນຄອບຄົວພີ່ນ້ອງເອີຍເນາະ ເປັນຈັ່ງໃດເຮົາກໍມີແຕ່ເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເອີຍ. ແຕ່ຈັ່ງໃດເຮົາຖາມຄວາມເປັນຢູ່ເປັນໄປເປັນມາ ແລ້ວເຮົາຈັ່ງພາເພິ່ນໄປເອົາເຂົ້າພີ່ນ້ອງ. ປຸ ລົດຈອດໄກຊ້ຳເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນຄ່ຳໆເນາະ ເປັນເວລາ 5 ໂມງແລງແລ້ວພີ່ນ້ອງເອີຍ. ນີ້ເດ້ພີ່ນ້ອງເອີຍເນາະ ສະຖານທີ່ເພິ່ນຢູ່ເນາະ. ໂດຍ ນີ້ບໍ່ເຈົ້າ? ໂດຍ. ໂອ້ ສະບາຍດີເດີ ສະບາຍດີ. ສະບາຍດີແມ່. ໂດຍ ສະບາຍດີຕຸ. ຫຍັງ? ແລ້ວຢູ່ກັນຈັກຄົນເກາະ? ສາມສີ່ຄົນ. ຮະ? ສາມສີ່ຄົນນະ ເຂົາໄປຢູ່ນີ້ ຢູ່ໄຮ່. ອັນນີ້ລູກບໍ່ ຄືຫຼານນີ້ນະ? ຫຼານ. ໂອ້. ເຂົາຍັງບະລົງ. ໂດຍ ໂອ້ ຢູ່ນີ້ເນາະ. ແຕ່ວ່າອັນນີ້ນັ້ນກຳລັງຊິສ້າງບໍ່? ເຮັດໄວ້ແຕ່ດົນພຸ້ນແຫຼະ. ຮະ? ແຕ່ວ່າບໍ່ມີເງິນສ້າງຫັ້ນແຫຼະ. ສັງກະສີນີ້ກໍແມ່ນພີ່ນ້ອງຢູ່ບ້ານນີ້ ຕ່າງປະເທດນະ ບໍ່ແມ່ນພີ່ນ້ອງລາວນີ້. ລາວມາເຫັນບ້ານນີ້ ຄອບຄົວທຸກຢ່າງ ລາວມາ ເພິ່ນຊື້ໃຫ້. ໃຫ້. ໂອ້. ສັງກະສີເກົ່າອັນໃໝ່. ໂດຍ ໂດຍ. ແລ້ວກໍຫາກໍປ່ຽນມຸງສັງກະສີຫວ່າງອາທິດແລ້ວເນາະ. ອາທິດແລ້ວກ່ອນ. ໂດຍ ໂດຍ. ເພິ່ນກໍຕະກີ້ກໍມຸງຫຍ້າ ຕະກີ້ນະມຸງຫຍ້ານີ້ເນາະ. ແມ່ນ. ທັງໝົດຢູ່ກັນຈັກຄົນກໍຕຸ? ອັນຢູ່ນຳກັນມີແຕ່ສາມສີ່ຄົນເນາະ. ສາມສີ່ຄົນ. ລູກບໍ່? ລູກ ລູກສາວ ລູກເຂີຍ. ລູກສາວລູກເຂີຍຢູ່ນອນກັນເບິດເລີຍ? ອໍ. ຢູ່ ເຂົາຢູ່ໄຮ່ພຸ້ນ ເຂົາມາເປັນຊຸດ. ເຮັດໄຮ່ເຮັດສວນຢູ່. ປູກເຂົ້ານີ້ບໍ່? ປູກເຂົ້າ ປູກມັນ. ປູກເຂົ້າປູກມັນ. ຂາຍປີໜຶ່ງໄດ້ຫຼາຍຢູ່ບໍ່? ໂອ້ ໄດ້ບໍ່ຍັງແຫຼະ. ຮະ? ໄດ້ບໍ່ຍັງແຫຼະ. ໄດ້ນຳກິນໄປນຳເດ້ເນາະ. ໄດ້ໄປນຳກໍກິນໄປນຳຢູ່ແລ້ວເນາະ. ເອີ ມັນໝົດໄປນຳນີ້ນະ. ໄດ້ມາກໍຕ້ອງກິນເນາະ. ໄດ້ມາໃຊ້ມາຈ່າຍແຫຼະ ເພື່ອຈະໄດ້ກິນ. ໂດຍ ໂອ້ ຄືອັນນີ້ນະ ເພິ່ນຢູ່ກັບລູກເຂີຍລູກສາວ. ແຕ່ວ່າມີໄຮ່ມີສວນເຮັດ ແຕ່ວ່າບໍ່ພໍກິນເນາະ. ແມ່ນ. ໂດຍ. ພໍກິນແຫຼະ. ແຕ່ວ່າດິນດອນຕອນຫຍ້ານີ້ ແຕ່ວ່າດິນດອນຕອນຫຍ້ານີ້ເປັນຂອງເຈົ້າເອງໄດ້ບໍ່? ຮະ? ເປັນດິນເຈົ້າເອງໄດ້ບໍ່ນີ້ນະ? ເອີ. ດິນນີ້ເປັນອັນນະຂອງເພິ່ນເອງເນາະ. ອັນນີ້ນະ ຈັກປີແລ້ວນີ້ນະ ອັນຊິປຸກນີ້ນະ? ແຕ່ປີແລ້ວ. ຮະ? ປີແລ້ວນະ. ຫຼາຍປີແລ້ວແຫຼະ. ຫຼາຍປີແລ້ວນະ. ສາມສີ່ປີແລ້ວເດ້. ມັນບໍ່ເຮັດໄດ້ນຳຊີ້ ໂອ້ ມັນຂາດມັນເຂີນຊີ້ນະວ່າ. ໄດ້ແຕ່ອັນເທຄານໄວ້. ເອີ. ອໍ ໂດຍ ແຕ່ຍັງດີເນາະ ມີໄຟເນາະ. ມີໄຟມີຫຍັງ. ອັນນີ້ກໍເປັນໄຟຊ່ອຍເຫຼືອ ບໍ່? ໄຟເຂົາກໍຊ່ອຍເຫຼືອ. ໄຟນີ້ໄດ໋. ແມ່ນ. ອໍ. ນ້ຳກໍຊ່ອຍເຫຼືອ. ນ້ຳກໍເພິ່ນຊ່ວຍເຫຼືອ. ອໍ ແບບຊ່ວຍເຫຼືອແບບໃດ ອັນເພິ່ນມາແຕ່ຕ່າງປະເທດຊີ້ບໍ່? ບໍ່ແລ້ວ ອັນນີ້ເປັນລັດຊ່ອຍນະ. ໂອ້ ລັດຊ່ອຍ. ແມ່ນ. ສົມມຸດວ່າມັນຈະຖືກຢູ່ 2 ລ້ານຊີ້ເນາະ ຕອນເອົາໄຟເຂົ້າຊີ້ນະເນາະ ມັນໄດ້ເສຍແຕ່ຫ້າຫົກແສນຊີ້ນະ. ເຂົາເຈົ້າກໍເອົາແຕ່ ພໍໄດ້ເອົາຄ່າມືເຂົາເຈົ້າຊີ້. ເສຍແຕ່ຄ່າມືຊື່ເນາະ. ແມ່ນ. ອໍ ແມ່ນວ່າຄ່າກົງເຕີ ຄ່ານັ້ນນີ້ ເຂົາເຈົ້າລະບໍ່ໄດ້ເສຍນະ. ໂດຍ. ໄຟຊ່ອຍເຫຼືອ. ໂອ້ ແຕ່ວ່າລາວຢູ່ນີ້ເຫິງເຕີບແລ້ວບໍ່ນີ້ນະ? ກໍເຫິງພ້ອມດຽວກັນກັບອັນເຮົາເບິ່ງມາເຫິງຫັ້ນແຫຼະ. ອໍ ກໍແບບວ່າມາໃໝ່ນະເນາະ ກໍຄື ອັນນີ້ອົບພະຍົບມາບໍ່ນີ້ນະ? ມັນບໍ່ແມ່ນອົບພະຍົບ ແຕ່ວ່າຖືກຊັບຊ້ອນມານະ ຖືກຊັບຊ້ອນມາຈາກບ້ານຫົວໜ້າຫັ້ນ ແລ້ວມາຊັບຊ້ອນມາຢູ່ບ້ານເຮົາຊີ້ນະ ມາຢູ່ບ້ານໂພນຊຽງນີ້ ແລ້ວ ບັດນີ້ກໍຄືວ່າຫັ້ນແຫຼະເນາະ ເພິ່ນ ເຂົາເຈົ້າມາລຸນເນາະ ກໍເຮັດຫຍັງກໍບໍ່ຫ່ວງບໍ່ຄັນແຫຼະ ເຮັດໄປກໍບໍ່ຫ່ວງບໍ່ຄັນໝູ່ ດິນທີ່ວ່າທຳການຜະລິດກໍບໍ່ພຽງພໍຊີ້ນະ ອັນດິນທຳການຜະລິດກໍມີແຕ່ຂອງອັນພີ່ນ້ອງນີ້ເອົາໃຫ້ເຮັດ ແບບວ່າຊິໃຫ້ແທ້ກໍບໍ່ໃຫ້ຊີ້ນະ ພໍແບບວ່າໃຫ້ເຮັດ ພໍແຕ່ວ່າເຮັດໃຫ້ບັນເທົາໄປຊື່ໆ ອໍ ຊິໃຫ້ແຕ່ວ່າພໍອັນໄດ້ຢູ່ໄດ້ກິນຫັ້ນຊີ້ນະ ໂດຍ ປັນໃຫ້ກໍບໍ່ແມ່ນວ່າປັນໃຫ້ແທ້ ບໍ່ແມ່ນໃຫ້ແທ້ ຄືວ່າ ຄວາມໝາຍວ່າເຮັດເອົາຜົນຜະລິດຊື່ໆ ພໍໄດ້ກິນເນາະ ແມ່ນ ແຕ່ວ່າໄດ້ເຮັດທຸກປີ ໄດ້ເຮັດ ແຕ່ວ່າມັນໜ້ອຍເນາະ ມັນໜ້ອຍ ມັນໜ້ອຍ ເຮັດໄດ້ບໍ່ຫຼາຍ ອໍ ແຕ່ວ່າລູກສາວລູກເຂີຍລາວນີ້ ຄືຕອນອັນນັ້ນນະກັບມາບໍ່ ຫຼືວ່າດົນໆກັບມາເທື່ອນີ້ນະ? ມັນກະ ເຂົາເຈົ້າກະນອນຢູ່ພຸ້ນ ບາງເທື່ອກະປະມານເຄິ່ງເດືອນກະມາເທື່ອໜຶ່ງພຸ້ນແຫຼະ ຄືວ່າຫັ້ນແຫຼະ ມາຢູ່ກະມາກະຢູ່ນຳກັນ ກະມັນກະບ່ອນຢູ່ກະແຄບແດ່ຊີ້ເນາະ ບ່ອນຢູ່ກະແຄບ ມັນຫຍັງກະນັ້ນຊີ້ນະ ໂດຍ ແຕ່ວ່າສັງກະສີນີ້ຫາກະມຸງໃໝ່ໆເນາະ ແມ່ນ ກະມຸງໃໝ່ໆ ເພາະວ່າຄືອ້າຍເພິ່ນວ່ານະ ເມື່ອກີ້ນີ້ເນາະ ອັນນີ້ກໍມາເຮັດໃໝ່ໆນີ້ນະ ອັນໂຕນີ້ນີ້ນະ ຫົວທີເຮັດກໍມັນຢູ່ຂີ້ດິນພຸ້ນແຫຼະ ຄືເຮືອນຫຼັງອັນທີໜຶ່ງ ໂອ້ ນັ້ນແຫຼະ ປົກກະຕິຢູ່ຂີ້ດິນຊີ້ບໍ່? ເອີ ອໍ ໂດຍ ຄືທັງນ້ຳທັງໄຟນີ້ ຄືອັນນ່າ ລັດເພິ່ນຊ່ອຍໄປເລີຍເນາະ ແມ່ນລະ ແຕ່ກ່ອນນີ້ກໍຫຼັງຫຍ້າແບບນີ້ ເອີ ຫຼັງ ອັນເທື່ອມ້າງອອກໄປ ຄືຢູ່ຂີ້ດິນກໍເປັນຫຍ້າແບບນີ້ແຫຼະ ເກົ່າ ທີ່ວ່າຫຍ້າເກົ່າທີ່ວ່າເຂົາເຈົ້າມຸງກະເບິ່ງນີ້ ໂດຍ ໂດຍ ໂຕນີ້ນີ້ ເອີຍ ຕົກນະ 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 ເອີຍ ດື້ເກີນໄຫຼ ຜູ້ດຽວນີ້ບໍ່ຫຼານນະ ໄປຄົນມາສາມຄົນພຸ້ນ ສາມຄົນພຸ້ນ ເບິ່ງເຂົາທິດເດ້ ຮະ ເຂົາທິດຢູ່ຫັ້ນບໍ່? ເອົາ ບຸດໜຶ່ງກໍມາເລີຍ ມີຜູ້ໃຫຍ່ກວ່ານີ້ຢູ່ບໍ່? ອັນຜູ້ໃຫຍ່ແຕ່ວ່າສາວ ລູກສາວມັນສອງຄົນ ອໍ ອັນນີ້ລູກຫຼ້າ ຜູ້ຫຼ້າອັນນີ້ ໂດຍ ຢູ່ກັນ ມາແລງແນ່ ສີ່ຫ້າຄົນເນາະ ພາກັນບໍ່ມາແລ້ວກໍ ມີລູກເຂີຍ ລູກສາວ ຫຼານ ເຂົາໄປຫຍັງ ຕອນນັ້ນເຂົາຈ້າງພວກນັ້ນໄປນັ້ນ ເປັນໄຖນາເທືອກນານຳເຂົາ ໂດຍ ໂດຍ ເຮັດໄຮ່ເນາະ ປູກມັນຕົ້ນ ປູກເຂົ້າ ປູກມັນຕົ້ນ ປູກເຂົ້າ ເອົາພີ່ນ້ອງນີ້ປັນໃຫ້ເຮັດ ຕົກເດີ ຕົກເດີ ເຂົ້ານີ້ປີໜຶ່ງນີ້ໄດ້ຈັກເປົາ? ໂອ້ຍ ບໍ່ໄດ້ ກຸບກຸມກິນນີ້ແຫຼະ ໄດ້ 10 ປາຍ 20 ປາຍ ປານນັ້ນແຫຼະ 10 ປາຍ 20 ປາຍ ແຕ່ມັນເປັນເຂົ້າໄຮ່ເນາະ ຈະເປັນເຂົ້າໄຮ່ ມັນກະຕ່າງກັນກັບເຂົ້າອັນວ່າເຮົາດຳເອົາເນາະ ເຂົ້າເຮົາດຳນີ້ມັນກະ ບໍ່ມີເດ້ ມີເຮັດເດ້ ໂດຍ ແຕ່ກ່ອນນີ້ເຈົ້າບໍ່ແມ່ນຄົນບ້ານນີ້ຕິ? ບໍ່ ຂ້ອຍຢູ່ຫ້ວຍສິນ ຮະ? ບ້ານເກີດເມືອງນອນຢູ່ຫ້ວຍສິນ ຫ້ວຍສິນ ເອີ ຢູ່ບ້ານຫ້ວຍສິນພຸ້ນ ເມືອງຫຍັງບັດນີ້? ຮະ? ເມືອງຫຍັງ? ເມືອງພຽງນີ້ແຫຼະ ແຂວງໄຊຍະບູລີນີ້ແຫຼະ ແລ້ວກໍໜີລົງມາ ມາຢູ່ຫົວນາ 5 ປີ ແລ້ວຢູ່ບໍ່ໄດ້ ແລ້ວກໍໜີມາພີ້ ເປັນໃດຄືໄດ້ໜີ? ຫຶ? ຄືໄດ້ໜີ? ອ້າວ ເປັນຫຍັງແຫຼະ ອັນຈຸອົງການໄຟນ້ຳຕານມາລົງພື້ນຖານ ແລ້ວວ່າໃຫ້ໜີລົງມາຢູ່ພີ້ ແລ້ວວ່າຊິປັນດິນໃຫ້ດິນນາໃຫ້ຊັ້ນນະ ແລ້ວແມ່ກໍລົງມາບັດນີ້ ມາແລ້ວບໍ່ມີ ມາແລ້ວບໍ່ມີຫຍັງຈັກເທື່ອ ເອີ ເວົ້າງ່າຍໄປຖືກອັນໂຄງການເພິ່ນ ເລີຍໄດ້ໜີລົງມາ ໂຄງການເພິ່ນຍ້າຍມາ ພໍເຂົ້າໃຈລະ ເນາະ ລູກຢູ່ໃນລະ? ຮະ? ລູກຢູ່ໃນ? ສະຫວັນນະເຂດເຮົານະ ສະຫວັນນະເຂດ ໂດຍ ເຄີຍໄປຢູ່ບໍ່? ຮະ? ເຄີຍໄປຢູ່ບໍ່? ເຄີຍເຫັນຊ້ຳແຫຼະ ເຄີຍເຫັນເນາະ ບໍ່ ໂດຍ ແລ້ວໄຊຍະບູລີນີ້ ຄັນບໍ່ເປັນ ບໍ່ໄປໂຮງໝໍໂຮງໝໍກໍບໍ່ເຫັນຊ້ຳແຫຼະແມ່ເດ້ ອໍ ແລ້ວຊຸມື້ນີ້ເຂົ້ານ້ຳນີ້ເຮັດຈັ່ງໃດ ຊື້ກິນບໍ່ ຫຼືວ່າແນວໃດ? ຊື້ນີ້ຫວາ ຮະ? ຊື້ກິນນີ້ຫວາ? ຊຸມື້ນີ້ນະ? ອໍ ຫາເງິນຊື້ກິນຊຸມື້ນີ້ເນາະ ອໍ ທັງລູກສາວລູກເຂີຍນີ້ບໍ່ຫາ? ລູກສາວລູກເຂີຍນີ້ຫາ ອໍ ແຕ່ວ່າທາງເຈົ້ານີ້ແມ່ນຢູ່ເຮືອນຢ່າງດຽວເນາະ ມັນໄປບໍ່ໄດ້ແລ້ວ ເອົາຫຼານ ໄປບໍ່ໄດ້ ເອົາຫຼານ ຢູ່ນຳຫຼານ ອໍ ເຈັບເປັນປວດເປັນ ຄັນບໍ່ເຈັບບໍ່ປວດແທ້ແມ່ກໍໄປໄດ້ ໂດຍ ເປັນບໍ່ຢູ່ດີ ສາມມື້ດີ ສີ່ມື້ໄຂ້ ໂອ້ ຄືປັດຈຸບັນນີ້ຫາເງິນຊື້ເຂົ້າກິນແລ້ວເນາະ. ອໍ ແຕ່ນ້ຳນີ້ເປັນນ້ຳປະປາບໍ່? ນ້ຳປະປານີ້ ຄືເພິ່ນເອົາເຂົ້າໃຫ້ຄືກັນ. ໂດຍ ໂດຍ. ອໍ ຄືອັນນີ້ກໍຫາກະມຸງສັງກະສີໃໝ່ ຄືທາງອ້າຍລາວວ່າເນາະ. ອັນນີ້ກະມຸງໃໝ່ບໍ່? ເຮັດໃໝ່ບໍ່ນີ້ກະ? ເຮັດໃໝ່ແຫຼະ. ອັນປຸກຂຶ້ນໃໝ່ນີ້ໄດ້ຈັກປີແລ້ວອັນນີ້ນະ? ໂອ້ ໄດ້ປີເທົ່າແຫຼະ. ຮະ? ແຕ່ 3-4 ເດືອນກໍຍັງບໍ່ໄດ້ເທື່ອ. ອັນນີ້ໄດ໋? ໂອ້ ແຕ່ກ່ອນນີ້ມັນເຕ້ຍໆບໍ່? ກ່ອນຢູ່ຕູບ ເປັນຕູບ ຕູບຂີ້ດິນ. ຢູ່ຂີ້ດິນໝ່ອງໃດນະ? ເອີ ຕູບຂີ້ດິນໝ່ອງນີ້ແຫຼະ ໝ່ອງແມ່ຕັ້ງເຮືອນ. ໝ່ອງຕັ້ງເຮືອນນີ້ບໍ່? ເອີ. ໂອ້ ບັດນີ້ໄດ້ອັນນ່າ ເສົາກໍເສົາເກົ່າແຮມແລ້ວເນາະ. ເສົາກໍເສົາເກົ່າ. ເຮັດໃຫ້ມັນດີສູງຂຶ້ນກວ່າເກົ່າ. ພໍໄດ້ອັນວ່ານ້ຳມັນບໍ່ໄຫຼລົງພື້ນເນາະ. ເອີ ນ້ຳໄຫຼລົງພື້ນ. ໂອ້ ຢູ່ເຮືອນຕ່ຳ ຢູ່ຕູບຕ່ຳແທ້ ນອນກໍນອນຊູນ້ຳນີ້ວ່າແມ່ເດ້. ແຕ່ໂຕນອນຢູ່ຕູບນີ້ດົນບໍ່? ຈັກປີນອນຢູ່ອັນຕູບຂີ້ດິນຕ່ຳໆ? ໂອ້ 10-20 ປາຍປີພຸ້ນແຫຼະເນາະ. 10-20 ປາຍປີພຸ້ນນະ. ປາໂຕ ອັນນັ້ນບໍ່ ເສົາເກົ່າໆມັນນະ ຫຼືວ່າແມ່ນບໍ່? ທີ່ວ່າເຈົ້າໝັ່ງ ເສົາເກົ່າມັນແຫຼະ ມັນເຫຼືອ. ໂອ້ ອັນນີ້ຄືເສົາອັນທີ່ວ່າຕອນປຸກເປັນກະຕູບບໍ່? ໂດຍ ກໍຖືວ່າຫາກະປຸກໃໝ່ຊີ້ນະ ຫາກະໄດ້ 4-5 ເດືອນບໍ່? ຮະ? ປຸກນັ້ນແຫຼະ. ອໍ ຮອດກະຮອດ 4-5 ເດືອນເທື່ອກະ. ຍັງບໍ່ຮອດບໍ່? ບໍ່ ບໍ່ຮອດເທື່ອ. ໃຜຈະປຸກ ປຸກເອງບໍ່? ຮະ? ປຸກຂຶ້ນນີ້ ເຄີຍລຸ່ມ. ຫຶ? ເຄີຍລຸ່ມມາປຸກ. ເຄີຍລຸ່ມ. ເຄີຍຢູ່ລຸ່ມ. ເຈົ້າມີລູກສາວຈັກຄົນນີ້ນະ? ສີ່ ສີ່ຄົນພຸ້ນ. ເອົາຜົວເຂົາ ເອົາຜົວເອົານັ້ນລົງເຮືອນໝົດແຫຼະເນາະ. ແຕ່ບັດ ຜູ້ອີ່ນີ້ກໍເອົາຜົວແລ້ວ ເອົາຜົວໄທໃຕ້ເນາະ ໜີໄປຢູ່ນຳຜົວໃຕ້ພຸ້ນ. ຢູ່ໃສນະ? ຢູ່ຫ້ວຍໄຮພຸ້ນ. ໄກບໍ່? ຫ້ວຍໄຮ. ຫ້ວຍໄຮທາງມານີ້ບໍ່? ເອີ. ເໜືອອັນຫ້ວຍຕໍຫ້ວຍຫຼອດນັ້ນເດ້. ດຽວກໍໜີມາ ໜີປະຜົວມາ ມາຢູ່ນຳແມ່. ແຕ່ຜົວນຳມາ ແຕ່ກໍໄປປຸກເຮືອນຢູ່ແຄມວັດຫັ້ນແຫຼະ. ແຕ່ຜົວໜີໄປບ້ານ ແລ້ວກໍໜີມາຢູ່ນຳແມ່ນີ້. ແລ້ວຜົວມາກໍບໍ່ເຫິງເທື່ອ ຜົວກໍໄດ້. ໂອ້ ບໍ່ໄດ້ປີເທື່ອ ໄດ້ 2 ປີ ແລ້ວກໍ 3 ປີແລ້ວ ຜົວມາຢູ່ນີ້. ເອົາ ກໍບໍ່ມີລູກນຳກັນຈັກຄົນເທົ່າໃດ. ໂດຍ ກໍຖືວ່າເປັນຄອບຄົວທີ່ວ່າບໍ່ພໍຢູ່ພໍກິນເນາະ. ເປັນຢູ່ມີກິນ ໄຮ່ນາປ່າຖາງຫຍັງກໍບໍ່ມີເຮັດເດ້ເນາະ. ແລ້ວກໍຢູ່ໄປກິນນີ້. ໂດຍ. ໂອ້ ຈະຢູ່ລ້ຽງອາຊີບເນາະ. ໂດຍ ແຕ່ວ່າຕ້ອງໄດ້ຊື້ກິນທຸກປີແລ້ວເນາະ. ເຂົ້ານ້ຳນີ້ເນາະ ຊື້ກິນທຸກປີນີ້. ອັນວ່າເຮົາກິນໄດ້ ຫຼັງຈາກທີ່ເຮົາເຮັດໄຮ່ເຮັດສວນມານີ້ ກິນໄດ້ສູງສຸດນີ້ໄດ້ປະມານຮອດເດືອນໃດ? ເຂົ້າ ຮອດເດືອນ 4 ເດືອນ 5 ຮອດຢູ່ບໍ່? ຮອດແຫຼະ. ຮະ? ຮອດ. ຮອດເດືອນໃດຊະ ເຂົ້າເບິດນີ້? ຮອດເດືອນ 2 ເດືອນ 3 ນີ້ແຫຼະ. ເດືອນ 2 ເດືອນ 3 ນີ້ຄືເບິດລະ. ທີ່ເຫຼືອນີ້ຈະໄປຫາແບບໃດ ຫາເງິນແບບໃດຊື້ກິນມັນ? ວັນນັ້ນແມ່ໄປໄດ້ກໍມີແຕ່ແມ່ໄດ້ໄປຫາເຂົາເຮັດວຽກເນາະ. ອໍ ແມ່ໄປຫາໝ້ຽງຫາຕອງມາແລກກິນ ຫາທຸກຫາຊ່ຳມາແລກ. ໂອ້ ໄປຫາ ແມ່ ອີນີ້ລະແມ່ບໍ່ໄປໄດ້ແລ້ວ. ແຕ່ກ່ອນນີ້ ທັງແມ່ນີ້ໄປຫາຂອງມາແລກເຂົ້າກິນ. ອໍ ແຕ່ປັດຈຸບັນນີ້ກໍຄືໄປບໍ່ໄດ້ ມີແຕ່ ແມ່ໄປ ລູກສາວ ລູກເຂີຍ ພໍໄປເຮັດຮົ້ວເຮັດສວນ ເຮັດສວນມັນສວນຫຍັງເນາະ. ປູກມັນນີ້ປູກຫຼາຍຢູ່ບໍ່? ໂອ້ຍ ບໍ່ຫຼາຍຫຼອກ ໃຫ້ເຂົາເຮັດເນາະ. ເຂົາໃຫ້ເທົ່າໃດກໍໄດ້ເຮັດເທົ່ານັ້ນນີ້ວ່າ. ອໍ ແຕ່ວ່າໄດ້ເຮັດທຸກປີເນາະ. ໄດ້ເຮັດທຸກປີ. ໂດຍ ໂດຍ ບໍ່ພໍກິນເຂົ້ານ້ຳຈ້ຳປາກັນພີ່ນ້ອງເອີຍເນາະ. ຄືແຕ່ວ່າດິນດອນຕອນຫຍ້າເປັນອັນນັ້ນ ດິນທີ່ວ່າເພິ່ນຈັດສັນໃຫ້ເນາະ ແຕ່ກີ້ເນາະ. ເພິ່ນໃຫ້ລົງມາ. ອັນນີ້ດິນຈັດສັນຢູ່ເຮງພຸ້ນ ດິນແມ່ເຂົາຈັດສັນໃຫ້. ແຕ່ແມ່ໜີມາຢູ່ນຳຜົວ. ຜົວເນາະ ຢູ່ນຳຜົວ ຜົວບ້ານ ອັນຜົວກ່ອນນັ້ນຕາຍເນາະ ແຕ່ຜົວລຸ້ນມາ ມາເອົາດິນນີ້ໃຫ້ໄວ້ ແລ້ວກໍເອົາກັນໄດ້ມົງ 20 ປີນີ້ຕາຍ. ຜົວຫັ້ນບໍ່? ຜົວກ່ອນກໍຕາຍເປັນໂລກ ເປັນອັນ ເປັນປອດ. ຊຸມື້ນີ້ແມ່ຕູ້ບໍ່ໄດ້ມີຜົວບໍ່? ນີ້ກໍຕາຍເປັນປອດ. ຕາຍເປັນປອດ. ເອົາໃໝ່ກໍຕາຍກ່ອນອີກ. ອໍ. ໂດຍ ໂດຍ. ເອົາເນາະ ມື້ນີ້ກໍເຮົາກໍໄດ້ມີໂອກາດມາຢ້ຽມມາຢາມພີ່ນ້ອງເອີຍເນາະ. ທັງອ້າຍເພິ່ນພາມາ ທັງພໍ່ລຸງເພິ່ນພາມາ ວ່າຄອບຄົວເພິ່ນນີ້ເປັນຄອບຄົວທີ່ວ່າບໍ່ພໍຢູ່ພໍກິນເນາະ. ອັນນີ້ກໍຄືຫາກະປຸກສ້າງຂຶ້ນໃໝ່ ເພາະມັນດີກວ່າເກົ່າເນາະ. ສັງກະສີເກົ່າໆຫັ້ນແຫຼະ ຢູ່ສູງກວ່າເກົ່ານະ ສູງກວ່າເກົ່າເນາະ. ຍົກຂຶ້ນໃຫ້ມັນສູງກວ່າເກົ່າ. ແຕ່ກ່ອນນີ້ກວ່ານີ້ອີກ. ແຕ່ກ່ອນນີ້ຕ່ຳກວ່ານີ້ອີກ ນ້ຳ ຕ່ຳກວ່ານີ້ກໍຢູ່ເຮືອນນີ້. ເຮືອນຫຼັງນີ້ແຫຼະ ແຕ່ກ່ອນກໍໄດ້. ໂດຍ ໂດຍ. ເນາະ ເອົາ ພີ່ນ້ອງເອີຍ ຈັ່ງໃດຊະ ເອົາ ອັນທີ່ວ່າສັງກະສີນີ້ເພິ່ນເອົາໃຫ້ນີ້ ຄືເພິ່ນມາພໍ້ເນາະ ອ້າຍເນາະ. ແມ່ນ. ອໍ ມາພໍ້ແລ້ວ ມາເຫັນແລ້ວກໍມາຊ່ວຍ. ອໍ ເພິ່ນຊ່ວຍ ຫຼາຍຄອບຄົວຢູ່. ບໍ່ ເພິ່ນຊ່ວຍເປັນສັງກະສີຫຼາຍຄອບຄົວຢູ່. ແມ່ນ. ຄົນໃນບ້ານນີ້ເນາະ. ຄົນໃນບ້ານນີ້. ໂອ້ ເຮືອນຢູ່ພຸ້ນບໍ ເຮືອນພີ່ນ້ອງ ແຕ່ວ່າບໍ່ຢູ່ເນາະ ມາຢາມພີ່ນ້ອງຊື່ໆ ມາເຫັນຄອບຄົວໃດທີ່ຈຳເປັນ ແລ້ວກໍຊື້ສັງກະສີໃຫ້ ແລ້ວກໍຊື້ເສົາເຮືອນໃຫ້. ຊື້ເສົາເຮືອນໃຫ້. ແມ່ນ. ອໍ ແຕ່ວ່າກໍຍັງບໍ່ສາມາດຊິຕັ້ງຂຶ້ນໄດ້. ມີແຕ່ວ່າຊ່ອຍເປັນເລັກໆນ້ອຍໆ ສ່ຳທີ່ເພິ່ນຊ່ອຍໄດ້ເນາະ. ແມ່ນໆ. ອໍ ເທົ່າທີ່ຊ່ວຍໄດ້ ພໍແຕ່ບໍ່ໃຫ້ຝົນຮົ່ວໃສ່ຕາ. ໂດຍ ໂດຍ ແຕ່ກ່ອນນີ້ຢູ່ຕ່ຳໆເນາະ. ໂດຍ. ອັນນີ້ຖືວ່າຂຶ້ນສູງແດ່ໜ້ອຍໜຶ່ງ. ໂດຍ ຖືວ່າດີກວ່າອັນນ່າ ຕອນທີ່ວ່າທັນໄດ້ປຸກໃໝ່ເນາະ ເພາະວ່າຕອນນັ້ນນະເປັນຫຼັງຫຍ້າບໍ່ ຫຼືວ່າ? ແມ່ນ ເປັນເຮືອນຫຍ້າ. ອໍ ຕົວເກົ່າກໍຍັງເອົາມາຊ້ອນໃສ່ນີ້ ໃສ່ນີ້. ອໍ ໂດຍ ເຮືອນຫຼັງເກົ່າ. ເປັນເຮືອນຫຼັງ ຂຶ້ນໃໝ່ນີ້ບໍ່ໄດ້ຮອດເດືອນເລີຍຕິ? ແມ່ນບໍ່? ຂຶ້ນໃໝ່ນີ້ຍັງບໍ່ທັນໄດ້ຮອດເດືອນເລີຍຕິ? ຮອດແຕ່ກະເດືອນ 2 ເດືອນ ເດືອນ ເດືອນປາຍ ໄດ້ແລ້ວບໍ່? ໄດ້ເດ້ ກ່ອນເດືອນປາຍ. ຫາເຮັດຊ່ວງໜ້າຝົນນີ້ບໍ່ນີ້ນະ? ແມ່ນ. ໂອ້ ຊ່ວງໜ້າຝົນເນາະ. ແຕ່ມັນ ຫົວມັນຂາດຫຼາຍແລ້ວກໍປ່ຽນສັງກະສີໃສ່. ໂດຍ ໂດຍ. ຫຍ້າກໍຊອກຍາກແລ້ວເດ້ດຽວນີ້. ແມ່ນນະ ມັນບໍ່ຄ່ອຍມີແລ້ວ ພວກຫຍ້າພວກຫຍັງກໍໄດ້ເນາະ. ແລ້ວເຂົາກໍຄາຫຍ້າ ເຮັດສວນມັນຕົ້ນ ເຮັດໄຮ່ເຂົ້າ ເຮັດນັ້ນຫຼາຍບ່ອນ ປ່ອຍສັດ. ວ່າໄງ ຢູ່ພໍໄດ້ກິນໄດ້ຢາກເນາະ ອັນນີ້ກໍໄດ້. ແມ່ນ. ຫາເຊົ້າມາກໍກິນຕອນແລງ ວ່າງ່າຍ ຫາຕອນແລງກິນຕອນເຊົ້ານະ. ໂດຍ ຫາເຊົ້າກິນຄ່ຳ. ໂດຍ. ເພາະວ່າເຂົ້ານ້ຳກໍບໍ່ໄດ້ພໍກິນແລ້ວເນາະ. ໂດຍ ເຂົ້ານ້ຳກໍບໍ່ພໍກິນ. ອາໄສເຮັດຂອງຄົນອື່ນ ຂອງພີ່ນ້ອງ. ຖ້າວ່າຄືແບບເພິ່ນແບ່ງໃຫ້ເລີຍກໍອີກແບບໜຶ່ງເນາະ. ໂດຍ. ນີ້ເພິ່ນອາໄສໃຫ້ເຮັດທຳມາຫາກິນຊື່ໆ. ໂດຍ. ອັນນີ້ຖືວ່າດີຂຶ້ນເນາະ ທີ່ວ່າເພິ່ນປຸກສ້າງຂຶ້ນນີ້ ແຕ່ກ່ອນນີ້ຢູ່ດິນເດີເນາະ. ເອົາ ມີແຕ່ບ່າວບຸນກໍຊິເອົາເຂົ້າກັບໝີ່ຫັ້ນແຫຼະ ພໍໄດ້ໃຫ້ລາວເອົາໄວ້ກິນພີ່ນ້ອງເອີຍເນາະ ກັບລູກກັບຫຼານ. ດຽວໃຫ້ທາງບ່າວຍາວໄປເອົາລົດມາກ່ອນ ໄກເຕີບພີ່ນ້ອງເອີຍ. ເອົາເນາະ ລົດມາແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ. ດຽວຊິເອົາໝີ່ເອົາອັນນີ້ໃຫ້ລາວກ່ອນກັບເຂົ້າ. ຍັງຢູ່ບໍ່ຂ້າງໜ້າ? ເພາະວ່າມັນ ອັນນີ້ພີ່ນ້ອງເອີຍ ອອກມາໄອ້ຂ້າງໃນໄວ້ໃນ ລົດອັນວ່າແລ່ນທາງຍາກບໍ່ໄດ້ລົດ. ຂັບໄປເບິດ. ຂັບໄປຍາວເບິດພີ່ນ້ອງເອີຍ. ໂດຍ ໂດຍ ຂອບໃຈ ຂອບໃຈ. ປະມານນີ້ກໍຊິເອົາໝີ່ກັບເຂົ້າເນາະ. ອັນນັ້ນລູກສາວລາວບໍ່? ແມ່ນ. ອໍ ຫາກໍມາແຕ່ໄຮ່. ໂອ້ ອ່ະ ສອງຖົງກໍໄດ້ເນາະ ຄອບຄົວ. ໄປ ເອົາ ຢູ່ດີໆລູກ. ໂອ້ ນີ້ບໍ່ລູກສາວເຈົ້າ? ໂອ້ ສະບາຍດີເດີ ເດີເນາະ. ມາແຕ່ໄຮ່ບໍ່? ເອົາ ເອົາ ໂດຍ ຂະໜົມລະ. ຂອບໃຈ. ຢ່າເປົ່າ. ເອົາຢາກກັນເນາະ ຂອບໃຈ ໂດຍເນາະ ມີແຮງ ຊ່ວຍມາສູ້ ໂດຍ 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 ກໍບໍ່ແມ່ນອັນນ່າ ໂດຍ ກໍເປັນອັນນ່າຂອງຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ ເພິ່ນຝາກເງິນມາແຫຼະ ໃຫ້ຊື້ເຂົ້າຂອງມາໃຫ້ຜູ້ທີ່ວ່າບໍ່ມີຢູ່ມີກິນນະເນາະ. ໂດຍ ມີແຕ່ຂອບມົກຂອບໃຈເພິ່ນຜ່ານທາງນີ້ກໍໄດ້ເນາະ. ໂດຍ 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 ເຮັດໄຮ່ບໍ່ເອື້ອຍ? ເຮັດໄຮ່ ອໍ ເຮັດໄຮ່ເຂົ້ານີ້ເນາະ. ມີເຮັດຫຍັງແດ່? ບໍ່ເຮັດຫຍັງເລີຍ ເຮັດແຕ່ໄຮ່ເຂົ້າກັບໝາກເດືອຍໜ້ອຍໜຶ່ງເນາະ. ປູກໝາກເດືອຍ. ປູກໝາກເດືອຍ ເອົາໄປຂາຍບໍ່? ຂາຍ ຂາຍແບບ ຂາຍໃຫ້ພໍ່ຄ້າເຂົານີ້ເນາະ. ສົ່ງໃຫ້ພໍ່ຄ້າເລີຍ. ອໍ ຂາຍເປັນໂລຊີ້ບໍ່? ໂລ ເປັນໂລ ໂລລະ 8000 ເນາະ 8000 9000. ເຂົ້ານ້ຳນີ້ແມ່ນໄດ້ຫາຊື້ກິນບໍ່? ຊື້ກິນ. ອໍ ທຸກປີໄດ້ບໍ່ນີ້ນະ? ທຸກປີນີ້. ຊື້ກິນທຸກປີ ບໍ່ມີນາເນາະ ເຮົາບໍ່ມີນາ. ເຮັດໄຮ່ກະຄືຮູ້ແລ້ວ ມັນບໍ່ພໍກິນເນາະ. ແມ່ນ. ໂດຍ ຄືປົກກະຕິນີ້ເຈົ້າກໍມາເຮືອນຄູ່ມື້ບໍ່? ມາຊຸມື້. ແຕ່ວ່າທາງຜົວນັ້ນບໍ່ໄດ້ມາ? ຜົວກໍມາ. ມາຄືກັນ. ອໍ ໂດຍ ນີ້ຫາກະປຸກໃໝ່ເນາະ. ຈະຫາປຸກໃຫ້ລາວ. ໂດຍ ບໍ່ໄດ້ແມ່ນເຈົ້ານີ້ບໍ່ ອັນນອນຢູ່ໃນນີ້ນະ ເຈົ້ານີ້ບໍ່? ລາວນີ້ນອນ. ອໍ ລາວນອນນີ້ ຂ້ອຍຢູ່ລຸ່ມຫັ້ນເດ້ ເຮືອນຫຼັງນັ້ນ. ອັນນີ້ລາວນອນກັບໃຜນີ້ນະ? ນອນກັບອັນຫຼານນ້ອຍນະ. ອໍ ເຈົ້າ ແມ່ເຂົານອນໃຫ້. ໂອ້ ຄືອັນເຈົ້ານີ້ເປັນລູກອີກສາວອີກຜູ້ໜຶ່ງ. ອໍ ຄົນລະຄົນທີ່ວ່ານອນຢູ່ນີ້ເນາະ. ລູກສາວອັນຜູ້ກາງຢູ່ນຳລາວ. ມີລູກສີ່ຄົນ. ຫ້າຄົນ. ຫ້າຄົນ. ເຈົ້າຄົນທີເທົ່າໃດນະ? ອັນຂ້ອຍຜູ້ຫົວຮີ ຜູ້ກົກລະ ຜູ້ກົກ. ໂດຍ ໂດຍ ໄປພຸ້ນວ່າ ເນາະ ໄປເບິດ ຫາກໍບໍ່ພໍຢູ່ພໍກິນເນາະ. ໂດຍ ໂດຍ ໄປຊັ້ນເນາະ ມີແຕ່ເຮົາຊິເດີນທາງກ່ອນເດີຊັ້ນເດີ. ຢູ່ດີມີແຮງເນາະ ຂອບຄຸນຂອບໃຈ. ໂດຍ ໂດຍ ປອດໄພ. ໂດຍ ໂດຍ ນີ້ແຫຼະ ກໍໄດ້ເຂົ້ານີ້ແຫຼະ ມາໃຫ້ທາງແມ່ຕູ້ເພິ່ນເນາະ ເນາະ ພໍໄດ້ຢູ່ໄດ້ກິນ ໄປເນາະ. ໂອ້ ຮ້ອນ ເບິດເທົ່ານີ້ແລ້ວພີ່ນ້ອງເອີຍເນາະ ເພາະວ່າເບິດແລ້ວເດ້ ໃນໝູ່ບ້ານນີ້. ໂດຍ ເດີ ເບິດແລ້ວບັດນີ້ເນາະ. ເບິດແລ້ວເນາະ. ແຕ່ກ່ອນນີ້ມັນຢູ່ເຕ້ຍໆ ແລ້ວ ຫາກະປຸກໄດ້ເດືອນປາຍບໍ່ 2 ເດືອນນີ້ແຫຼະ ຫາກະ ດີແລ້ວເນາະ ລາວໄດ້ໝ່ອງຢູ່ໝ່ອງເຊົາຄັກແລ້ວກໍດີແລ້ວ. ໂດຍ ຟືນໄຟນີ້ແມ່ນຂອງລັດເພິ່ນເຂົ້າໃຫ້. ລັດເອົາໃຫ້ບໍ່? ແມ່ນ ທາງອ້າຍເພິ່ນກໍວ່າ ດີໆ ທາງພໍ່ຕູ້ເພິ່ນກໍວ່າ ດີໆ ດີ. ເນາະ ໄດ້ອອກເລີຍບໍ່ບັດນີ້? ຈັກແຫຼະ ຖາມເຈົ້າຖິ່ນເດ້ ຊິພາໄປທາງໃດຕໍ່ ຫຼືວ່າຄັນມັນເບິດກະໄປຫາໝ່ອງພັກໝ່ອງເຊົາ ບ່ອນໃໝ່ເນາະ. ແມ່ນ ໄປພັກເຊົາກັນເນາະ. ບໍ່ ໄປເລີຍກໍໄດ້ ໄປເລີຍເນາະ. ແມ່ນ ບໍ່ຍາກ ໄປບ້ານກາງ ບ້ານກາງ. ໂອເຄ ເນາະ. ໂດຍ ກັບຄືນທາງເກົ່າ ຄືນທາງເກົ່າແລ້ວກໍໄປທາງ ເອົາ ມາຊັ້ນເນາະ ດຽວບ່າວບຸນຊິຂໍຈົບຄລິບໄປເລີຍ. ໂດຍ ໂດຍ ບໍ່ໄດ້ປ່ຽວປ່ອຍ ແລ້ວບໍ່ມີລູກມີເຕົ້າ ແລ້ວກໍໂຕນຢູ່ຫັ້ນ. ໃຜລາວຢູ່ໃສ? ອັນຍ່າງມານີ້ບໍ່? ໂດຍ ລູກເຕົ້າບໍ່ມີເນາະ. ໂດຍ ໂດຍ ມີແຕ່ເຂົ້ານະຊັ້ນເນາະ ຈົກຢູ່ໃນນີ້ເບິດແລ້ວບາດນີ້. ຂ້າງໜ້າມີບໍ່? ເບິດແລ້ວເຮີ້ຍ. ເນາະ ມີຕູ້ເພິ່ນ ເຂົ້າແລ້ວເນາະ ແລ້ວກ່ອນຈ້ະ. ຢູ່ຜູ້ດຽວບັດຕິ. ດຽວເອົາເຂົ້າ ເຮືອນຫຼັງເດ້ ແຕ່ວ່າລາວຢູ່ຜູ້ດຽວ ແຕ່ວ່າຜູ້ເຖົ້າ ມີແຕ່ເຮືອນນະພີ່ນ້ອງ. ດຽວພໍດີທາງບໍ່ຕຽງເພິ່ນຊິເອົາເປັນຖົງຍັງຊີບມາໃຫ້ນະພີ່ນ້ອງເນາະ. ເອົາເປັນເຂົ້າກໍແລ້ວກັນ ພໍດີມີກໍເບິດອັນອອກມາ ຕ້ອງແກະໃໝ່ ຮື້ອີກ ຕົວນັ້ນນະ. ລາວຢູ່ຜູ້ດຽວມາແຕ່ດົນແລ້ວບໍ່ນີ້? ໂດຍ ມັນຢູ່ຜູ້ດຽວ ແຕ່ວ່າບໍ່ມີລູກມີຜົວເນາະ ຢູ່ຜູ້ດຽວ. ໂດຍ ຢູ່ຜູ້ດຽວ ກິນຜູ້ດຽວ. ໂດຍ ສະບາຍດີຕູ້ ສະບາຍດີ. ເອົາ ໃສ່ເຂົ້າເດີຕູ້ເດີ. ໂດຍ ເອົາ ຢູ່ຜູ້ດຽວ. ລູກຜົວໄປໃສເບິດຊັ້ນ? ຮະ? ລູກຜົວເດ້? ຜົວກໍຕາຍ ລູກກໍຕາຍ. ຕາຍເບິດເລີຍ? ຕາຍໝົດເລີຍ. ມີແຕ່ແມ່ນີ້ຍັງ. ໂດຍ ຢູ່ຜູ້ດຽວ. ຟືນໄຟກໍມີຢູ່ເນາະ? ມີ. ເສຍແຕ່ບໍ່ມີເຂົ້າກິນ. ເສຍແຕ່ມີເຂົ້າກິນກັບອັນເງິນຈ່າຍເທົ່ານັ້ນແຫຼະ. ຄັນໄປໄດ້ຫາໄດ້ຢູ່ນີ້ ໄປແຂ່ງກໍ ອັນນີ້ລົ້ມຢູ່ໃນເຮືອນນີ້ ຫົດທີນະ. ລົ້ມເອົາໄປເຂົ້າໂຮງໝໍ. ໂດຍ ໂດຍ. ໂດຍ ໂດຍ. ເອົາຊັ້ນເນາະ ພໍດີບ່າວບຸນເອົາເຂົ້າມາໃຫ້ທາງແມ່ຕູ້ເພິ່ນເນາະ ມີແຕ່ຊິລ່ຳລາເລີຍແຫຼະຊະພີ່ນ້ອງເອີຍເນາະ. ດຽວໃຫ້ບ່າວຕຽງເພິ່ນເຂົ້າມາຫາເທື່ອໜຶ່ງພີ່ນ້ອງເອີຍເນາະ. ແບ່ງໆກັນ ຂອງກໍເອົາຄົນລະຢ່າງໃຫ້ເນາະ. ໄປເນາະ ມີແຕ່ສຳລັບຄລິບນີ້ ບ່າວບຸນກໍຂໍຈົບໄວ້ພຽງເທົ່ານີ້ເດີຊະພີ່ນ້ອງເນາະ. ພົບເຈີກັນໃໝ່. ກ່ອນອື່ນກໍຂອບບຸນຂອບຄຸນທາງພີ່ສິລິວັນເນາະ ໄດ້ຝາກເຂົ້າຂອງເຫຼົ່ານີ້ມາມອບໃຫ້ບ່າວບຸນ ແລ້ວກະມອບສົ່ງຕໍ່ໃຫ້ຜູ້ທີ່ວ່າເພິ່ນບໍ່ມີຢູ່ມີກິນອີ່ຫຼີພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈ. ວ່າເອື້ອຍເຮັດທຸລະກິດການງານໃດກໍຂໍໃຫ້ລາບລື່ນຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານເນາະ. ເອົາ ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີ ແລະ ສະຫວັດດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໄປເດີຕູ້ເດີ. ໂດຍ. ໂດຍ.